ປາໂທ້ ເອົາ ເອົາ ບາດນີ້ ມັນແກ້ໄຂແຫຼະ ບັນໄດນີ້ ແກ້ໄຂບໍ່ບາດນີ້? ໂດຍ ແກ້ໄຂ. ໂທ້ ບໍ່ສະດວກ ນ້ອງສາລີເພິ່ນວ່າມັນສູງເກີນ ມັນຫ່າງເກີນເນາະ. ແມ່ນ ບໍ່ແມ່ນເດັກນ້ອຍ. ບັດນີ້ອ້າຍແດງຊິແກ້ໄຂແລ້ວ ຊິເອົາຈັກຂັ້ນອີກບັດນີ້? ເຈັດຂັ້ນ. ຮະ? ເຈັດຂັ້ນ. ເຈັດຂັ້ນບໍ່? ເຮັດຄູ່ບໍ່ໄດ້ກັນໄດ. ໂດຍ ໂດຍ ແກ້ໄຂແລ້ວພີ່ນ້ອງເອີຍ ເພິ່ນຊິຈາກຫ້າໄປເປັນເຈັດພີ່ນ້ອງ. ໂອ້ ບໍ່ໄດ້ ບໍ່ໄດ້ ເຮີ້ຍ ບໍ່ໄດ້ ຫັກ ແຕກ. ຄືເນາະ ແມ່ນມະ ເອົາໃສ່ຄືນ. ບໍ່ໄດ້ກ່ຽວດອກ. ຈັ່ງໃດກໍບໍ່ໄດ້ໃຊ້ມັນແລ້ວ ພາກມັນ. ຫັກເດ້. ຫັກກໍຫັກ ມັນຫັກໂລດ. ຂໍແຕ່ອອກເນາະ. ຍັງຈັບແໜ້ນ ເປັນແໜ້ນ. ໂອ້ຍ ບໍ່ໄດ້ ໂອເຄ ມັນແຕກ ຮຽບຮ້ອຍ. ຕໍ່ ເຮີ້ຍ ມັນແຕກແລ້ວ. ຮະ? ຕໍ່ ຕໍ່ ເມື່ອຍ. ເປັນຈັ່ງໃດວ່າສອງບາດເມື່ອຍພີ່ນ້ອງເອີຍ. ໝົດແຮງ. ໂອ້ຍ ຍັງໜຸ່ມຍັງໜ້ອຍເນາະ. ງັດເລີຍ. ບ່າວໜຸ່ມເຖົ້າເລີຍ ໃຫ້ບ່າວໜຸ່ມອີກຊະ. ບໍ່. ປາຕິໂຕ ພີ່ນ້ອງເອີຍເນາະ ເປີດພາບມາອີກກະສີ່ຄ່ຳໆ ພີ່ນ້ອງເອີຍເນາະ ມາກັບທີມງານເຮົາຄືເກົ່າ ພີ່ນ້ອງ. ໂອ້ ໄຄແນ່ ມື້ນີ້ຝົນບໍ່ຕົກ ພີ່ນ້ອງເອີຍ. ອໍ ແຕ່ວ່າມືດຄຶ້ມຢູ່ເດ້ ແຕ່ວ່າທາງທ່າແຕງພຸ້ນໜ້າຈະຕົກເນາະ ພີ່ນ້ອງເນາະ. ແຕ່ວ່າທາງບ້ານບ່າວໂກນີ້ໜ້າຈະບໍ່ຕົກດອກ ທາງນັ້ນບໍ່ຕົກດອກ. ແຕ່ວ່າທາງບ້ານນ້ອງສາລີນີ້ກະຝົນບໍ່ຕົກ ພີ່ນ້ອງເອີຍເນາະ. ຕອນນີ້ກໍທີມງານເຮົາຍັງແທກໝ່ອງຊິເຮັດເຮືອນຄົວເນາະ. ໂທ້ ຍາກພີ່ນ້ອງເອີຍ. ກໍຄືເບື້ອງທາງຫຼັງກໍຕິດທາງດິນເຂົາອີກເນາະ ທາງໜ້າກໍຕິດ ບໍ່ຈັກຊິເຮັດ ຍັງງົງພີ່ນ້ອງເອີຍເນາະ. ຍາກອີ່ຫຼີ ບ້ານເທວະດາຕ້ອງຍາກແດ່ຈັກໜ່ອຍພີ່ນ້ອງເອີຍ. ມາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວໂກ້ Channel ພີ່ນ້ອງເອີຍເນາະ. ປາຕິໂທ ກໍມາອັບເດດຂ່າວສານຄືເກົ່າເນາະ ຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ທາງບ້ານເທວະດາ ຫຼືວ່າບ້ານບົນດອຍ ພີ່ນ້ອງເອີຍເນາະ. ພີ່ ມາເບິ່ງ ໂອ້ຍ ບາດນີ້ຍາກ ຊ່ຳຊິຍາກບາດນີ້. ໃຫຍ່ເຕີບເດ້ນີ້ ຈະດັງໄຟ ມັນຊິນັ່ງເນາະ. ຊ່ຳນີ້ກໍເຫຼືອເຟືອແລ້ວ ນັ່ງດັງໄຟໄດ້ເນາະ. ໂອ້ ຝົນກໍຊິມາແລ້ວບາດນີ້. ກິນ ເບິ່ງ ເບິ່ງ ເອົາມາເບິ່ງ ມາລອງນີ້. ໄດ້ ໄດ້ບໍ່ນີ້? ບໍ່ໄດ້ ບໍ່ໄດ້ເດ້. ບໍ່ໄດ້. ນີ້ແຫຼະ. ບັດນີ້ຈັ່ງໃດ ອ້າຍແດງ ເຮັດຈັ່ງໃດບັດນີ້? ຫຼຸດລົງອີກ 2 ແມັດ 5. ຮະ? 2 ແມັດ 5. 2 ແມັດ 5 ຍາວ. 5 ແມັດນີ້ມັນບໍ່ຫຼຸດ. 2 ແມັດ 5 ໄດ້ຫຼຸດເນາະ. ເອົ້າ ສ່ຳດັງຟືນດັງໄຟ. ໂດຍ. ວ່າແຕ່ດັງຟືນດັງໄຟນອນ. ບັດນີ້ປອກຢ້ຽມກໍຍັງໃຊ້ຄືເກົ່າບໍ່? ໃຊ້ຄືເກົ່າ. ໂດຍ ໃຊ້ຄືເກົ່າ. ແຕ່ເຮົາບໍ່ໄດ້ແຕະຕ້ອງນະໝໍນ. ໂດຍ ໂດຍ. ບັດນີ້ຊິເຮັດຊົງໂມເດີນນະບໍ່? ແມ່ນ. ເອົາຕົວໃດກໍໄດ້. ພໍດີດັງໄຟເລີຍ. ໂດຍ ໂດຍ ພໍດີດັງໄຟ. ສ່ຳງາມ ສ່ຳພໍດີ. ໄດ້ເດີ ເດີ ໂດຍ. ຕອນຄ່ຳໆ. ສະບາຍດີບ່າວຕູນ. ໂດຍ ສະບາຍດີ. ວ້າ ຫາລືຢູ່ພີ່ນ້ອງ. ຍັງປຶກສາເລື່ອງຊິເຮັດເຮືອນຄົວ. ແກ້ໄມ້. ຕັດໃໝ່ໄດ້ເນາະ. ເອີ ຕັດອອກ ໄດ້ມ້າງອອກຕິ ມ້າງອອກແລ້ວແຫຼະ. ສ່ຳໃດ 2 ແມັດ ໄປແທກເບິ່ງ. ຕອກແລ້ວບໍ່? ໄປຕອກເລີຍເດ້. ສ່ຳໃດ? ຮຽບຮ້ອຍແລ້ວ. ຕົວເທິງຕອກແລ້ວບໍ່? ໝົດ. ໂອ້ ຕອກເບິດແລ້ວ. ເອີ ອີຕົ້ນໄມ້ໄອ້ແດງແລ້ວນີ້ຊັ້ນ. ອີຕົ້ນໄມ້ ອີຕົ້ນໄມ້ເດ້ ຕໍ່ໄປ ຈັບແດ່ຫັ້ນ. ໄດ້ແລ້ວ ຕັດຖິ້ມ 50 ເຊັນ. ໃຫ້ມັນເຫັນເບິດເລີຍລະ. ເອີ ບໍ່ຫຼາຍປານໃດນະ. ໜ້ອຍດຽວບໍ່? ໃຊ່ ເອີ ໄດ້ເດ້ນີ້ ສ່ຳນີ້ ຄືເບິ່ງຫັ້ນ ເອີ ເປະ 20 ອີກ 30 ໃສ່ ປະມານເລີຍ 36 ເຊັນ. ມັນກໍບໍ່ຫຼາຍ ນີ້ ທີແລກວ່ານ້ອງຢາງນີ້ 2 ແມັດ 5 ຕ້ອງໄປຕັດ 50 ເຊັນນະ ອອກນະ. ເອີ ກໍວ່າຢູ່ ນີ້ ຫ້ອງໃນບໍ່ຫັ້ນ? ຫ້ອງນອກ. ແມ່ນ ຫ້ອງໃນພີ້ເດ້ ຫ້ອງໃນ ພີ້ໄດ້ ຫ້ອງໃນ. ເອົາ ຈັບເບິ່ງ ຫ້ອງໃນ ຂອງເຈົ້ານະ ຫ້ອງໃນ ຫ້ອງໃນ ເພື່ອເສົາເດ້. ໄດ້ ຂີດເບິ່ງ ພີ້ໄດ້ ຫ້ອງໃນ. ເສົາ ຈັ່ງ ແລ້ວກໍຕູດເຂົ້າມາເບິ່ງ ຂອງຫ້ອງໃນ. ເອົາ ປຶບ ສ່ຳເສົາເລີຍ. ເອີ ແມ່ນ ສ່ຳນັ້ນ. ໂອ້ ກໍເຫຼືອເຟືອເລີຍ ສ່ຳນີ້ນີ້ ເຂົ້າໄປນີ້ 15 ເນາະ 15 ເຮົາກໍປ່ອຍອອກພີ້ແຫຼະ ນີ້ແຫຼະໃນ ໄດ້ ກວ້າງເດ້ພຸ້ນ ເຫຼືອເຟືອ ໂອ້ຍ ພີ່ ເຂົ້າສອງຄົນສາມຄົນຍັງໄດ້. ໄດ້ແລ້ວ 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 ນີ້ ໄດ້ແລ້ວ. ເອີ ມາກມັນນີ້ ໃສ່ ໃຫຍ່ເນາະ. ແຕ່ມັນກໍພີ້ແຫຼະ ໃນກໍຢູ່ໃນພີ້ແຫຼະ ຢູ່ພີ້ແຫຼະ. ຄັນວ່າຖືກແທ້ ຕົວນີ້ເສົາ ໃຜຊິໄປຢູ່ໄປອີງເສົາເນາະ. ງັດບາດນີ້ ສົມມຸດວ່າທຳ ພໍດີແຫຼະແມ່ນບໍ່? ເປະ ພີ່ນ້ອງເອີຍ. ເອົາ ພໍດີກໍໃຫ້ມັນພໍດີຫັ້ນລະ. ໂອເຄ ໂອເຄ ມັນໄດ້ຕາມ ດິນ ເຮັດຈັ່ງໃດເນາະ ເຮັດຕາມດິນເຮົານີ້ແຫຼະ. ເອົາຫຍັງງັດລະບາດນີ້? ໄມ້ແລ້ວງັດ ໄມ້ເສັ້ນ ເຮັດຕາມດິນ ຕັດກ່ອນແລ້ວຈຶ່ງງັດອອກ. ໂອເຄ ໄປ ກັບ. ໂດຍ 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 ກັບບໍ່? ກັບແລ້ວ. ເອີ ໄປກັບກ່ອນກໍໄດ້. ນຳຫຼັງບໍ່? ເອີ ນຳຫຼັງບໍ່ໄດ້ແລ້ວ ໄປນຳກັນເດີເວີຍ. ໄປໃສໄປດ້ວຍ ໄປໃສໄປດ້ວຍບໍ່? ບໍ່ ຈະເຫັນວ່າຢູ່ຫັ້ນ ເຫັນແຕ່ວ່າ ມີບໍ່ພະ ຢູ່ໃສ? ຫຸຍ ຢູ່ປ່າຊ້າ ເຂົາກຳລັງຊິຝັງ ໝູກະລົງອີຫຍັງ ເຂົາຊິຝັງມື້ນີ້ ບ້ານດອນຊາ. ເອີ ຄົນຕາຍແລ້ວ. ເອີ ເອົາ ບໍ່ເຫັນຊັ້ນບໍ່? ເຫັນ. ເມືອຄ່ຳບໍ່ໄດ້ເດ້ ມາທາງນັ້ນກໍບໍ່ເຫັນດອກ. ແມ່ນບໍ່? ສະເພາະວ່າ ບໍ່ເຫັນແຕ່ມື້ວານແດ່. ບໍ່ ມື້ເຊົ້າມື້ກີ້ນີ້ນະ ຕອນ ຕັ້ງແຕ່ມື້ວານແລ້ວ. ບໍ່ ມື້ນີ້ ບໍ່ ມື້ນີ້ເຂົາຊິເອົາໄປປ່າ. ບໍ່ ມື້ອື່ນ ເຂົາຊິສົ່ງສະການມື້ອື່ນ. ແມ່ນບໍ່? ເຂົາງັນສອງມື້ສອງຄືນ. ເຂົາເລີ່ມງັນແຕ່ມື້ວານນີ້. ຢ່າເຂົານະ ເດ້ ມາມື້ເຊົ້ານີ້ກໍຍັງຖ້າລົດເຂົາມາຢູ່ ປານໃດວະລົດເຂົາຊິມາ ເກີນ ບໍ່ໄດ້ເຮັດຄືໂທຫາຜູ້ໃດຜູ້ນີ້ແຫຼະ ເອີ ອາໂລ ເອີ ໄປເລີຍ ຕະຫຼົກກັນເລີຍ ເອີ ເນາະ. ບໍ່ ມອງໜ້າຫັ້ນບໍ່? ຢ້ານຜີວ່າໂຕນເນາະ ມອງໜ້າຫັ້ນບໍ່? ຂ້ອຍກາງເວັນນີ້ບໍ່ປານໃດ ກາງຄືນຢ່າເລີຍ ຢ່າເລີຍ ຢ້ານຜີ ບອກເລີຍວ່າກາງຄືນຢ່າເລີຍ ຂໍແຕ່ວ່າ ເມືອນຳຫຼັງບໍ່? ເມືອນຳຫຼັງກໍໄດ້ ເມືອນຳຫຼັງ ແນ່ໃຈ ໄດ້ບໍ່? ດີໆເດ້ ບໍ່ແນ່ໃຈແລ້ວ ແມ່ນອື່ນດອກ ເພາະວ່າມັນຊິຄ່ຳ ເອີ ຖ້າຕັດຕົວນີ້ ກໍຊິໄປແວ່ຫານ້ອງບອງຫັ້ນນະ. ໂອ້ ເພິ່ນບໍ່ຕັດດອກ ເພິ່ນຊິງັດນີ້ ມື້ອື່ນບໍ່ໄດ້ເຮັດນີ້ ເອີ ມື້ອື່ນ ເອີ ມື້ອື່ນຍໍເນາະ. ແມ່ນໆ ວັນຫຍັງມື້ນີ້? ວັນສຸກ ສຸກ ມື້ອື່ນວັນເສົາ ມື້ອື່ນວັນເສົາ ຖືກວັນບໍ່? ຖືກບໍ່? ເຮືອນນ້ອຍ ຖາມເປັນຄົວເບິ່ງ ພີ່ນ້ອງເອີຍ ເພື່ອຊິເຮັດຕາມວັນ ຕາມວັນເກີດບໍ່? ຕາມວັນບໍ່? ຕາມວັນກະທະ ເພາະວ່າຊິວ່າລວມແລ້ວນີ້ ເຮັດ ເຮົາເຮັດ ຄັນຊິເວົ້າເລື່ອງເດີ ຊິເວົ້ານີ້ເດີ ເລື່ອງຄວາມເຊື່ອເດີ ເຮືອນໃຫຍ່ ແມ່ນ ຄັນວ່າແບບລັກສະນະເຮົາເປັນຊົນເຜົ່າເນາະ ຊົນເຜົ່າລະມີຮີດຫຼາຍເນາະ ຮີດຫຼາຍ ເຮັດຮີດນີ້ແມ່ນຢູ່ເຮືອນໃຫຍ່ ເຮົາເຮັດຮີດ ຢູ່ເຮືອນຄົວບໍ່ໄດ້ເຮັດຮີດຫັ້ນນະ ເຮັດຕອນໃດກໍໄດ້ ເພາະສະນັ້ນ ເຮັດເຮືອນຄົວນີ້ຍາມໃດກໍໄດ້ ເຮັດເລີຍ ມື້ອື່ນຍໍ ຍາມໃດກໍໄດ້ ຍໍເລີຍ ພີ່ນ້ອງເອີຍ ຍໍເລີຍ ຍໍເລີຍມື້ອື່ນ ແຕ່ເຮືອນໃຫຍ່ນີ້ເຮົາເລືອກວັນເລືອກມື້ ຊື້ຂອງກິນຂອງນອນມື້ອື່ນຍໍ ດຽວມື້ອື່ນຍໍ ຍໍເລີຍມື້ອື່ນ ຕັດ ກໍຊິໄດ້ມາແຕ່ ເຊົ້າ ປະມານຈັກໂມງ? ປະມານຈັກໂມງຍໍ ໄອ້ແດງ? 8 10 8 ໂມງ ໂອເຄ ບ່າວໂກນອນນີ້ແຫຼະ ບ່າວໂກຊັ້ນ ເອີຍ ນອນ ນອນເອງແຫຼະ ມີສາມຫ້ອງເດ້ ມີສາມຫ້ອງ ສ່ຳໃດໂກເອີຍ ຊິວ່າໜາວກໍບໍ່ໜາວດອກ ບໍ່ໜາວດອກ ບໍ່ມີໜາວດອກລຸ້ນນີ້ ເອົາແຈ່ວລອຍ ຈະໄດ້ລອຍມາອີກເອີຍ ເບົາລີງໄປຢູ່ເລີຍ ຢ່າ ຫັ້ນ ເບົາລີງໄປກ່ອນແລ້ວ ເບົາລີງ ເບົາລີງ ໂອ້ ເບົາລີງມາແລ້ວ ພີ່ນ້ອງເອີຍເນາະ. ຕັດມື້ນີ້ແລ້ວບໍ່? ຕັດໄດ້ບໍ່ມື້ນີ້? ເລີຍ. ຕັດ ງັດຊອຍ ເພາະວ່າກໍຄ່ຳແລ້ວພີ່ນ້ອງເນາະ ຕອນນີ້ໂມງຍາມມັນ. ຈັກໂມງພຸ້ນ ໂທລະສັບພຸ້ນໝົດ ສາກແບັດເບິດພີ່ນ້ອງເອີຍ ພຸ້ນ ທາງນີ້ກໍຕົກ ບ້ານເທວະດາພີ່ນ້ອງເອີຍເນາະ ທາງນີ້ກໍມາອັບເດດເລື້ອຍໆ ພີ່ນ້ອງ. ກໍຄືຕອນນີ້ກໍຍັງເຮັດເຮືອນຄົວພີ່ນ້ອງເອີຍເນາະ ຖ້າເບິ່ງອ້າຍຊ່າງແດງເພິ່ນຈະງັດໝ່ອງນີ້. ໂຕ ງັດບາດນີ້ ຊ່າງແດງນອນນີ້ແຫຼະເນາະ ມື້ນີ້ເນາະ. ຕັດກ່ອນບໍ່ ຫຼືງັດກ່ອນ? ເອົາໄມ້ງັດເບິ່ງຢູ່ເທິງຫັ້ນ. ງັດທາງຂ້າງເບິ່ງບັດນີ້. ບໍ່ໄດ້. ບໍ່ໄດ້ບໍ່? ບໍ່ ຈະເອົາໄມ້ເບິ່ງ ຂ້ອຍຊິງັດອັນນີ້ ຈະເອົາໄມ້ງັດອັນນີ້ນີ້. ໂອ້ ບໍ່ໄດ້ ບໍ່ໄດ້ ເອີຍ ບໍ່ໄດ້ ຫັກ ແຕກ. ຄືເນາະ ແມ່ນມະ ເອົາໃສ່ຄືນ. ບໍ່ໄດ້ກ່ຽວດອກ. ຈັ່ງໃດກໍບໍ່ໄດ້ໃຊ້ມັນແລ້ວ ພາກມັນ. ຫັກເດ້. ຫັກກໍຫັກ ມັນຫັກໂລດ. ຂໍແຕ່ອອກເນາະ. ໂອ້ຍ ບໍ່ໄດ້ເຮີ້ຍ ເບິດແຮງແລ້ວພີ່ນ້ອງ ຕົງເລງ ຕົງເລງຢູ່ ບໍ່ໄດ້ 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 ເອົາຈັ່ງຊີ້ຊະ ຕອກເບິ່ງ. ເດ້ ເອີຍ ເອີຍເນາະ. ໂອເຄ ຮຽບຮ້ອຍ ມາທາງນີ້ອີກ. ໂອ້ໂຫ ໂຫ. ບໍ່ໄດ້ເຮີ້ຍ ໄມ່ໄດ້ ໄມ່ໄດ້. ຊື້ເຫຼັກຕະປູຫົກມາໃຫ້ແດ່ເດີ ນີ້ແຫຼະ. ບໍ່ໄດ້ ບໍ່ໄດ້. ຕົວນັ້ນໄດ້ ໄດ້ຕົວນັ້ນ. ມັນຈະເປັນເສົາຕອກເອົາບາດນີ້. ເປັນເສົາແລ້ວຕອກ ຍໍໄດ້ຫັ້ນ ໂອເຄ. ໂອ້ຍ ໂອ້ຍ ເຕະ ເຕະ ມັນມ່ວນໜີບລົງ. ແມ່ນ. ມັນມ່ວນຄຶ່ງຫັ້ນເດ້. ພາ ຕະປູຫົກມາ ພາ ອ້າຍແດງປິ່ນເລີຍແລ້ວບໍ່ຫັ້ນ ຕອກລົງເລີຍແຫຼະ. ປະມານ ແນວນັ້ນແຫຼະ ເອົາແນວນັ້ນເບິ່ງ. 2 ໂລເນາະ ຕະປູແປດນີ້ເດ້ ຄົບຄ່ອຍເນາະ. ຕະປູແປດ ຕະປູ 8 ໂລໜຶ່ງ. ຮຶບ ມາ ຕະປູ 10 ໄດ້ຢູ່ນີ້. ໂອ້ໂຫ ເຮີ້ຍ ຕະປູ 10 ຕະປູແປດ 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 ຕະປູມາ ຕະປູ 8 ໂລໜຶ່ງ. ແມ່ນ ຄ່ອຍ ເຈັບເດີ ເຮັດເດີ ເຈັບເດີ. ມີໄມ້ບໍ່? ໄມ້ຕອກລົງ ມັນໄມ້ຕອກ. ໂອ້ຍ ຈັບຍັງ ຈັບແໜ້ນ ເປັນແໜ້ນ. ໂອ້ຍ ໄມ້ ໂອເຄ ມັນແຕກ ຮຽບຮ້ອຍ ແຕກ. ຕໍ່ ເຮີ້ຍ ແຕກແລ້ວ ຮະ? ຕໍ່ ເມື່ອຍ ເປັນຈັ່ງໃດມາສອງບາດເມື່ອຍ ພີ່ນ້ອງເອີຍ ໝົດແຮງ. ໂອ້ຍ ຍັງໜຸ່ມຍັງໜ້ອຍເນາະ ງັດເລີຍ. ບ່າວນຸ່ມເຖົ້າເລີຍ ໃຫ້ບ່າວນຸ່ມຊະ. ເບິ່ງ ເຮັດແນວນັ້ນມັນເຈັບແລ້ວມື. ຈຸ່ມມື ແລ້ວມັນກະ ໂອເຄ ແມ່ ຍ່າງຊັ້ນຫວາ ໂອ້ຍ ບ່າວໂກ ຕາແຈວເອີຍ ເຮັດສັງຂຶ້ນນີ້ ຈານລິງ ຕາດຽວກໍເມື່ອຍແລ້ວນີ້. ຈານລິງເອີຍ. ຈັບລະ ຕັດ ໂອເຄ. ບໍ່ຈຶກ ໂອ້ຍ ດຶງມັນ ມັນກໍດຶງ ນີ້ກໍດຶງ ມັນກໍຕຶກແລ້ວເດ້. ຂາອອກເດີ ຂາອອກ ຫຍັບອອກ. ໂອ້ຍ ລູກບ່າວໂກນີ້ ບໍ່ແມ່ນໄດ້ລູກບ່າວໂກ ລູກເຂົາແລ້ວ. ລູກບ່າວໂກ ເວົ້າຟັງຄວາມ. ດຽວ ໂອເຄ ແນວນັ້ນກໍໄດ້ແຫຼະ. ເອົາ ທັບລົງບາດນີ້. ແຕກ. ອອກ ປຶບ. ໂອ້ຍ ຍາກອີ່ສັງພີ່ນ້ອງເອີຍ ເລື່ອງງັດນີ້ ເລື່ອງມ້າງນີ້ ເຮົາເຮັດນີ້ຍອມເນາະ ຈາລີ ແມ່ນບໍ່? ໄປໃສມື້ນີ້ ບໍ່ເຫັນໜ້າເຫັນໜວດດົນເຕີບ ພາວຽກບໍ່? ໄປດອນຊາ. ທຳງານພຸ້ນບໍ່? ໄປເບິ່ງຄົນຕາຍ. ໄປເບິ່ງຄົນຕາຍ. ໄປເບິ່ງຕາຍ. ເປັນຈັ່ງໃດ ຄືເບິ່ງ ພີ່ນ້ອງຫວາ? ຄົນເຖົ້າຄົນໜຸ່ມ? ຄົນເຖົ້າ. ອາຍຸຕາຍໝົດ. ແຕ່ຄົນໜຸ່ມຍັງຕາຍຈັງເລີຍ. ເອົາໄມ້ຫ້ອງຢູ່ຫັ້ນ. ປູໄດ້ລູກ. ໄດ້ບໍ່? ຕັດໄດ້ບໍ່? ຕັດ. ມີແຕ່ຫ້ອງແລ້ວ. ໂອເຄ ພີ່ນ້ອງເອີຍ ຮຽບຮ້ອຍ. ຖອດຕະປູ. ໃສ່ເຫຼັກງັດເຮົາ ເຫຼັກແງະ ແມ່ນເຫຼັກງັດ. ມາ ງັດ. ສູງໄປບໍ່? ຫົວອີກ. ໂອ້ຍ ຮຽບຮ້ອຍ. ໜຽວຂະໜາດເສົາດູດຕາ. ຫຶ? ລົງເຂົ້າ ຕາ. ຈັກແມ່ນຫຍັງເຂົ້າຕາ. ຕໍ່ຫຼັງໄດ້ ຕໍ່ໜ້າບໍ່ໄດ້. ບໍ່ເປັນຫຍັງ ແມ່ນບໍ່ເຈົ້າ? ນີ້ທັງມັນກໍເອົາຕະປູ ຄົນຕີຊະ. ຕົວນີ້ ເອົາຕົວນີ້. ເຮີ້ຍ ເນາະ. ເອົາມັນ. ເຮົາກໍໄດ້ໄປຖອດຕົວຫຼັງບັດນີ້ພີ່ນ້ອງເອີຍ. ມາ ຖອດຕົວຫຼັງຊະລີ. ບໍ່ເອົາກໍໄດ້. ນີ້ ເພິ່ນມາແລ້ວບັດນີ້. ປູ 10 ຊ້ຳເນາະ. ອ້າວ ປິດເມືອຕອນນັ້ນ ຍັງ ຍັງອັນໜຶ່ງ. ເບິ່ງນ້ອງສາລີ ເບິ່ງນີ້. ໂອ້ ແລ້ວບໍ່ເດ້ໂຕນີ້ນີ້. ສອດເຂົ້າເດີຫັ້ນ. ໂອເຄ ອັນນີ້ ໂອ້ ໂທ້ ເກັບ ເກັບ. ໂອ້ຍ ມື້ອື່ນນີ້ຢ້ານບໍ່ທັນແລ້ວ ຍໍຫັ້ນ ມື້ຮືພຸ້ນແຫຼະ ເພື່ອຊິຈັດ ເພື່ອຕີຕີນຊອກຕີນເສົາ. ແມ່ນແຫຼະ ຍັງຊິແປງຕີນເສົາເນາະ. ນີ້ ນີ້ ນ້ອງເອີຍ ຕີນຮຽບຮ້ອຍແລ້ວ. ມາ ພີ່ນ້ອງເອີຍ ກ່ອນກັບ ໂທ້ ຍິ້ມເປີຍໆ ສະບາຍດີເອີຍ ໂອ້ ສະບາຍດີດູ. ໄດ້ແຕ່ນົບ ພີ່ນ້ອງ ຍັງເວົ້າລາວຍັງບໍ່ທັນໄດ້ ພີ່ນ້ອງເອີຍ. ທາງນີ້ ເປັນທາງນີ້ເຫງົານອນບໍ່ ທາງນີ້? ຕື່ນແຕ່ນອນ ຕື່ນແຕ່ນອນ. ທາງນີ້ຍິ້ມເລີຍ ພີ່ນ້ອງເອີຍ. ໂອ້ ໜ້ານົບເລີຍ ຍິ້ມເລີຍ ພີ່ນ້ອງເອີຍ. ປາດໂທ້ ຕິດໄມດູ. ມາບັດນີ້ ຢູ່ທີ່ເຮືອນຄົວ ຫຼືວ່າກະຕຸບນ້ອຍໆ ພີ່ນ້ອງເອີຍ ໝ່ອງລາວເຮັດກິນໃຫ້ຊ່າງ. ສະບາຍດີຜູ້ໃຫຍ່ໃຈບຸນເພິ່ນແດ່. ສະບາຍດີອີກຄັ້ງເດີ ບ່າວໂກ ສະບາຍດີຜູ້ໃຫຍ່ໃຈບຸນ ສະບາຍດີ FC ຢູ່ລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ພີ່ນ້ອງເອີຍເນາະ ມື້ນີ້ກະເຮັດວຽກທຳງານຊ່ອຍເພິ່ນເບິດມື້ ພີ່ນ້ອງເອີຍ. ໂດຍ. ໂທ້ ເມື່ອຍ. ເຈົ້າເມື່ອຍຢູ່ບໍ່ເຈົ້າ? ບໍ່ເມື່ອຍປານໃດ ບໍ່ເມື່ອຍປານໃດ ບໍ່ເມື່ອຍປານໃດແລ້ວ ບໍ່ປານໃດ. ພີ່ນ້ອງເອີຍເນາະ ວັນນີ້ເຮັດຫຍັງໃຫ້ຊ່າງຕອນແລງນີ້? ຂົ້ວໄກ່. ຂົ້ວເອົາບໍ່? ມັນຕົ້ມບໍ່? ຕົ້ມມາດີກວ່າບໍ່? ຢາກຖາມຊ່າງ ຊ່າງຊິກິນແນວໃດເຮັດແນວນັ້ນ. ຖາມຊ່າງອີກ. ໂດຍ. ເນາະ ພີ່ນ້ອງເອີຍ ຕົ້ມມາບໍ່ດີ ໄກ່ວ່າຫັ້ນ. ໂດຍ ໄກ່ບ່າວອານົງມາໃຫ້. ບ່າວອານົງລາວຊື້ໄກ່ ພີ່ນ້ອງເອີຍ ແຕ່ເຊົ້ານີ້ ມື້ເຊົ້ານີ້ບໍ່ ແມ່ນບໍ່? ຕອນເພນ. ຕອນເພນ. ໂດຍ. ບໍ່ລິນ ໜຶ້ງເຂົ້າໃຫ້ຊ່າງຢູ່ ພີ່ນ້ອງເອີຍເນາະ. ໂອ້ ບັດນີ້ຊ່າງກິນສອງຄົນບໍ່ ຫຼືຜູ້ດຽວ? ຜູ້ດຽວ. ບັດນີ້ພວກເຈົ້າກິນຢູ່ພຸ້ນບໍ່ ຢູ່ເຮືອນກະຕຸບພຸ້ນບໍ່ ຫຼືວ່າກິນນຳກັນຢູ່ນີ້? ກິນນຳກັນຢູ່ນີ້. ອໍ ກິນນຳກັນກໍດີຄືກັນ ພີ່ນ້ອງເອີຍເນາະ. ໜຶ້ງກິນນຳກັນເລີຍບໍ່ຫະ? ໂດຍ. ອໍ ວ່າແມ່ກັບສາລີ. ຄືແມ່ເຖົ້ານີ້ນອນຢູ່ພຸ້ນເນາະ. ໂດຍ. ອໍ ໂດຍ ໂດຍ ກໍຄືແມ່ເພິ່ນນອນຢູ່ພຸ້ນ ພີ່ນ້ອງເອີຍ ແລ້ວກໍນ ນ້ອງສາລີກັບແມ່ ແມ່ນານອນຢູ່ນີ້. ພວກລູກກໍນອນນີ້ບໍ່? ບໍ່ ນອນຢູ່ພຸ້ນ. ນອນພຸ້ນບໍ່? ສະບາຍດີດູ ສະບາຍດີດູ. ສະບາຍດີຫຼາຍ. ໄດ້ກິນ ໄດ້ຍິ້ມພີ່ນ້ອງເອີຍເນາະ. ໂຕ ວັນນີ້ກໍມາເຮັດວຽກມາຊ່ວຍເຫຼືອຄືເກົ່າພີ່ນ້ອງເອີຍ. ປາໂຕ ໄຟອີຄູໄດ້ໃສນີ້ພີ່? ຂອງຊ່າງແດງເອົາມາແຕ່ບ້ານ. ຕຳແຈ່ວເນາະ. ໂດຍ. ຕຳແຈ່ວຕຳຫຍັງພີ່ນ້ອງເອີຍ ເພື່ອກິນເຂົ້າກັບຊ່າງ. ຕອນນີ້ໄດ້ກິນນຳກັນແລ້ວເນາະ. ໂດຍ. ໂດຍ ໂດຍ ໂດຍ. ຕອນນີ້ເພິ່ນຊິເຮັດຕົ້ມໄກ່ ຫຼືວ່າທອດໄກ່ ໃຫ້ຊ່າງເພິ່ນກິນຍາມແລງພີ່ນ້ອງເນາະ. ໂດຍ. ປາຕິໂຕ ເຂົ້າມາທັກທາຍຄືເກົ່າພີ່ນ້ອງເອີຍເນາະ ທັງແມ່ນ້ອງສາລີ. ໂຕ ໂອເຄຊະ ດຽວເຮົາໄປເບິ່ງຊ່າງເພິ່ນເຮັດວຽກກ່ອນເດີ. ໂດຍ ໂດຍ. ໂອເຄ. ປາໂຕ ເອົາ ເອົາ ບາດນີ້ ມັນແກ້ໄຂແຫຼະ ບັນໄດນີ້. ແກ້ໄຂບໍ່ບາດນີ້? ໂດຍ ແກ້ໄຂ. ໂຕ ບໍ່ສະດວກ ນ້ອງສາລີເພິ່ນວ່າມັນສູງເກີນ. ມັນຫ່າງເກີນເນາະ. ແມ່ນ. ບໍ່ແມ່ນເດັກນ້ອຍແຫຼະ. ຫ່າງ. ກໍເດັກນ້ອຍເນາະ ເດັກນ້ອຍ ອີ່ຕົ້ນເດັກນ້ອຍ. ເດັກນ້ອຍນັ້ນແຫຼະ. ນ້ອງສາລີວ່າສ່ຳນີ້ກໍໄດ້. ລູກນ້ອງແກ້ວມີແຕ່ຂີ້ດື້ ລູກບໍ່ ໂອ້ ອາຍຸຈັກປີກັບຊ່າງລິງນີ້? ຈັກປີແລ້ວບອດ ໝໍຜ່າແພດ ສາລີ? ໄດ້ລະ 2 ປີ. 3 ປີ. 2 ປີ. 2 ປີແລ້ວ. 2 ປີ. ໂດຍ. ເອົາງັດເອົາ ອັນນັ້ນງັດ ເອົາເຫຼັກງັດ ງັດເອົາ. ມັນເຮັດໃໝ່ເບິດປີນີ້ເນາະ. ເຮັດໃໝ່ເບິດພີ່ນ້ອງເອີຍ. ລະອຽດ. ຄັກເນາະ ຢ່າເສຍຊື່ຊ່າງແດງ. ເສຍຊື່ ຊ່າງແດງໄມ່ເຄີຍຂັດ ຈັດໃຫ້ຕະຫຼອດ. ຄືບໍ່ຜ່ານ. FC ກໍເພິ່ນວ່າມັນເກີນຄົນ ຫ່າງເກີນ. FC ເພິ່ນກໍວ່າຫ່າງເກີນ ກໍແມ່ນຄວາມຈິງແຫຼະພີ່ນ້ອງເອີຍ. ເດັກນ້ອຍຊື່ນະ ເດັກນ້ອຍມັນຫ່າງ. ມັນບໍ່ໄດ້ເດັກນ້ອຍ. ບັດນີ້ອ້າຍແດງຊິແກ້ໄຂແລ້ວ ຊິເອົາຈັກຂັ້ນອີກບັດນີ້? ເຈັດຂັ້ນ. ຮະ? ເຈັດຂັ້ນ. ເຈັດຂັ້ນບໍ່? ເຮັດຄູ່ບໍ່ໄດ້ກັນໄດ. ໂດຍ ໂດຍ. ແກ້ໄຂແລ້ວພີ່ນ້ອງເອີຍ ເພິ່ນຊິຈາກຫ້າໄປເປັນເຈັດພີ່ນ້ອງ. ຊິໂທ້ ມື້ນີ້ຕ້ອງໄດ້ໃຊ້ຂັ້ນໄດໂຕນັ້ນແຫຼະກ່ອນ. ຊ່າງລິງດຶງຕິວະ ຊ່າງລິງ ໂອ້ຍ ດຶງ ໂອ້ຍ ເກືອບແນ່ຫົວເຂົ່າ. ເກືອບຫົວເຂົ່າ. ຫາຄົນທາງອອກ ຈາກ ລິງ ຄອຍໄດ້ລິງ ຖືກມີແຂນຄອຍ ເຂົ່າແຕກເດ້. ທີດຽວ ທາງອອກນີ້ເຮົາມີເຫື່ອມີແຮງກໍໄດ້. ໂອ້ ລະວັງເດີ ມັນຕົກເດີ. ລົມໆນະ ຈະຕົກທັບ ເຈົ້າຖືກອີກ ຈະໜ້ອຍ ຈະໜ້ອຍ ໃສ່ໄຟ ໃສ່ໄຟ ໃສ່ຟືນໃສ່ໄຟ ໂອ້ຍ ຈັບມັນນະ ຢ້ານເດັກບໍ່ ຍັງວ່າເປັນເດັກ ຄວັກແຮງໃສ່. ເອົາ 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 ແກ້ໄຂພີ່ນ້ອງ ແກ້ໄຂເລີຍເດີພີ່ນ້ອງ ບັນໄດ ຊ່າງແດງເພິ່ນແກ້ໄຂແລ້ວ ຈາກຫ້າຂັ້ນໄປເປັນເຈັດພີ່ນ້ອງ. ມາແກ້ໄຂ. ໂອ້ຍ ອີກເດີ ອີກເດີ. ອຶບ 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 ອຶບ. ແຕກ. ອໍ ຕົວລຸ່ມບໍ່? ຕົວລຸ່ມ ຈະແຕກຕົວລຸ່ມ. ໂອ້ໂທ້ ພີ່ນ້ອງ ເບິດມື້ໝ່ອງນີ້ເກົ່າ. ຕອນນີ້ຊ່າງແດງເພິ່ນກໍແກ້ໄຂແລ້ວບັນໄດພີ່ນ້ອງເອີຍເນາະ ເພາະວ່າຊ່າງສອງຄົນເພິ່ນເຮັດບໍ່ລະອຽດເນາະ ເພິ່ນວ່າເຮັດບໍ່ລະອຽດ ເພິ່ນກໍມາແກ້ໄຂພີ່ນ້ອງເອີຍເນາະ ກໍຄືໃຫ້ຈາກຫ້າໄປເປັນເຈັດພີ່ນ້ອງເອີຍເນາະ. ກໍຂອບຄຸນຂອບໃຈຫຼາຍໆເດີ FC ທີ່ຄອມເມັນເນາະ ເພາະວ່າອີກຢ່າງກໍຄືເຫັນແຫຼະພີ່ນ້ອງ ບັນໄດກໍຫ່າງ ເພິ່ນຈະມາແກ້ໄຂໃຫ້ບ້ານນ້ອງສາລີເນາະ ພໍ່ແມ່ພີ່ນ້ອງເນາະ. ກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ FC ທຸກທ່ານເນາະ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ. ເອົາ ຄລິບນີ້ກໍບ່າວໂກກໍຊິຈົບແລ້ວເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກໍທີມງານ ແລ້ວກໍທາງຄອບຄົວນ້ອງສາລີເນາະ. ເອົາ ຄລິບນີ້ກໍບ່າວໂກຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ບ່າວໂກຂໍລາກ່ອນ ບາຍບາຍ.